ອຸຕຸເຕືອນ, ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຮັບອິດທິພົນຈາກປາກົດການແອລນີໂຍ ເຮັດໃຫ້ລະດູຝົນປະຈຳປີ 2026 ມາຊ້າ, ຝົນຕົກບໍ່ສະໝ່ຳສະເໝີ. ວັນທີ 11 ພຶດສະພາ 2026 ກົມອຸຕຸນິຍົມ ແລະ ອຸທົກກະສາດ ແຈ້ງເຕືອນສະພາບປາກົດການແອລນີໂຍ ທີ່ຈະສົ່ງຜົນກະທົບຕໍ່ສະພາບພູມອາກາດປະຈຳປີ 2026 ໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ຮັບອິດທິພົນຈາກປາກົດການແອລນີໂຍ ທີ່ເປັນປາກົດການທາງທຳມະຊາດ ແລະ ຈະເກີດໃນທຸກໆ 2 ຫາ 7 ປີ, ເຊິ່ງຈະສົ່ງຜົນໃຫ້ລະດູຝົນປະຈຳປີ 2026 ມາຊ້າກວ່າລະດູການ, ປົກກະຕິແມ່ນກາງເດືອນພຶດສະພາ. ໃນເດືອນພຶດສະພາຫາເດືອນມິຖຸນາ, ປາກົດການດັ່ງກ່າວຈະຢູ່ໃນສະພາບກຳລັງອ່ອນ ແລະ ຈະເຮັດໃຫ້ມີອາກາດຮ້ອນຫາຮ້ອນເອົ້າ ເຂົ້າໃນລະດັບອຸນຫະພູມສູງສຸດ 35 ຫາ 38 ອົງສາ ແລະ ຈະມີຝົນຕົກຢູ່ບາງທ້ອງຖິ່ນໃນເຂດພາກເໜືອລົງຫາພາກກາງ, ສ່ວນພາກໃຕ້ຈະມີຝົນໜ້ອຍ. ໃນໄລຍະເດືອນກໍລະກົດຫາເດືອນກັນຍາ, ປາກົດການແອລນີໂຍຈະຢູ່ໃນລະດັບອ່ອນຫາປານກາງ, ເຊິ່ງຈະເຮັດໃຫ້ມີຝົນຕົກຫຼາຍຂຶ້ນໃນແຕ່ລະພາກ ແລະ ອາດຈະເກີດມີໄພນ້ຳຖ້ວມຊຸ ແລະ ດິນເຈື່ອນຢູ່ບາງທ້ອງຖິ່ນຂອງແຂວງພາກເໜືອ, ນ້ຳຖ້ວມຢູ່ເຂດພາກກາງ ແລະ ພາກໃຕ້. ໃນໄລຍະເດືອນຕຸລາຫາເດືອນທັນວາ 2026 ປາກົດການແອລນີໂຍຈະສືບຕໍ່ເພີ່ມກຳລັງແຮງເປັນລະດັບປານກາງຫາແຮງ ທີ່ຈະພາໃຫ້ເກີດມີຝົນຕົກໜ້ອຍໃນທົ່ວທຸກພາກຂອງປະເທດ. ຖ້າຫາກສະພາບ ແລະ ປາກົດການດັ່ງກ່າວບໍ່ມີການປ່ຽນແປງ ແລະ ແກ່ຍາວຮອດຕົ້ນປີ 2027 ອາດຈະສົ່ງຜົນໃຫ້ເກີດມີສະພາບແຫ້ງແລ້ງຢູ່ຫຼາຍທ້ອງຖິ່ນໃນທົ່ວທຸກພາກຂອງປະເທດ. ດັ່ງນັ້ນ, ຂໍແຈ້ງເຕືອນເຖິງປະຊາຊົນບັນດາເຜົ່າ, ອົງການປົກຄອງ ແລະ ອົງການຈັດຕັ້ງທຸກພາກສ່ວນ ໃຫ້ວາງແຜນການນຳໃຊ້ນ້ຳ ແລະ ປ້ອງກັນໄພແຫ້ງແລ້ງທີ່ອາດຈະສົ່ງຜົນກະທົບຕໍ່ການກະສິກຳ, ປູກຝັງ, ລ້ຽງສັດ, ອຸດສາຫະກຳ, ກະຊວງໂຍທາທິການ ແລະ ຂົນສົ່ງ ແລະ ຂະແໜງການອື່ນໆ. ຂໍໃຫ້ຕິດຕາມຂ່າວພະຍາກອນອາກາດຈາກກົມອຸຕຸນິຍົມ ແລະ ອຸທົກກະສາດ, ກະຊວງກະສິກຳ ແລະ ສິ່ງແວດລ້ອມຢ່າງຕໍ່ເນື່ອງ.